ຊະນິດ ແລະ ປະເພດຂອງຄຳເວົ້າໃນພາສາລາວແມ່ນຄົນລະອັນກັນເດີ້ ເພາະວ່າເຫັນຫຼາຍຄົນເນາະ ທີ່ວ່າໄປເຂົ້າຄອມເມັນຕອບທີ່ວ່າອາຈານໄດ້ຂຽນຄຳຖາມໄວ້ເນາະ ກໍຄືການທາຍຄວາມຮູ້ກ່ຽວກັບພາສາລາວເນາະ ຖາມວ່າຄຳເວົ້າ ຫຼືວ່າຄຳສັບໃນພາສາລາວມີຈັກຊະນິດ ແລ້ວກະມີຈັກປະເພດເນາະ. ຢາກຈະບອກນັກຮຽນທຸກຄົນ ຫຼືວ່າຜູ້ທີ່ວ່າຕິດຕາມອາຈານເນາະ ວ່າມັນເປັນຄົນລະອັນກັນເນາະ ສຳລັບຊະນິດ ແລະ ປະເພດຂອງຄຳເວົ້າໃນພາສາລາວ. ສຳລັບຊະນິດຂອງຄຳເວົ້າໃນພາສາລາວເນາະ ເຊິ່ງວ່າມີຢູ່ສີ່ປະເພດເນາະ ເຊິ່ງວ່າມີ ໃນນັ້ນຈະມີຄຳເຄົ້າເນາະ, ອັນທີສອງແມ່ນຄຳປະສົມ, ສາມແມ່ນຄຳສະມາດ ແລະ ສີ່ແມ່ນຄຳສົນທິເນາະ. ເຊິ່ງວ່າຄຳເຄົ້າ ແລະ ຄຳປະສົມແມ່ນຢູ່ໃນຊັ້ນ ມ.4 ແມ່ນເຮົາໄດ້ຮຽນແມ່ນບໍ່ເນາະ. ແລ້ວສຳລັບຜູ້ໃດທີ່ວ່າຢາກຮູ້ກ່ຽວກັບຄຳສະມາດ ແລະ ຄຳສົນທິ ແມ່ນສາມາດໄປເບິ່ງໄດ້ຢູ່ໃນປຶ້ມວິຊາພາສາລາວຊັ້ນ ມ.6 ເນາະ ກ່ຽວກັບຊະນິດຂອງຄຳໃນພາສາລາວເນາະ ຢູ່ຫັ້ນເພິ່ນຈະອະທິບາຍໃຫ້ຈະແຈ້ງຕື່ມເນາະ. ບາດນີ້ປະເພດຂອງຄຳເວົ້າໃນພາສາລາວ ໂຕນີ້ແມ່ນມີຢູ່ເຈັດປະເພດເນາະ. ອັນທີໜຶ່ງແມ່ນຄຳນາມ, ອັນທີສອງແມ່ນຄຳແທນນາມ, ອັນທີສາມແມ່ນຄຳກຳມະ, ຄຳທີສີ່ແມ່ນຄຳຄຸນນາມ, ຄຳທີຫ້າແມ່ນຄຳເຊື່ອມ, ຄຳທີຫົກແມ່ນຄຳຕໍ່ ແລະ ຄຳທີເຈັດແມ່ນຄຳອຸທານເນາະ. ໃຫ້ແຍກອອກຈາກກັນໃຫ້ໄດ້ເນາະວ່າປະເພດ ແລະ ຊະນິດແມ່ນຄົນລະອັນກັນ.